ເຮົາມາອ່ານກັນນີ້ ມັນເປັນເລື່ອງສອນເຮົາເອງທັງໝົດ. ພະສາສະດາສອນຕາມທີ່ພະສາສະດາເຂົ້າໃຈ, ເຂົ້າໃຈເຖິງຄວາມຈິງ, ສັດຈະຄວາມຈິງ. ເຮົາອ່ານ ແລ້ວເຮົາກໍໄປອ່ານເອງ, ອ່ານຢູ່ທີ່ພັກອາໄສ ແລ້ວເຮົາກໍມາອ່ານເບິ່ງກາຍວາຈາໃຈຂອງເຮົາວ່າ ພະສາສະດາສອນເຮົາແບບນີ້, ສອນເຮົາຮູ້ຈັກວ່າ ເກີດແກ່ຕາຍເປັນທຸກ. ໃນເມື່ອບໍ່ຮູ້ບໍ່ແຈ້ງໃນເລື່ອງນີ້ເນາະ, ບໍ່ຮູ້ໃນເລື່ອງວ່າເກີດຕ້ອງເປັນທຸກ, ແກ່ຕ້ອງເປັນທຸກ, ຕາຍຕ້ອງເປັນທຸກ, ເຮົາກໍຕ້ອງໂສກເສົ້າຮ້ອງໄຫ້ລຳເພັງລຳພັນ, ແລະ ເກີດຄວາມບໍ່ສະບາຍກາຍບໍ່ສະບາຍໃຈ, ຄັບແຄ້ນໃຈເປັນທຸກ ແລະ ປະສົບພົບພໍ້ກັບສິ່ງບໍ່ເປັນທີ່ຮັກທີ່ພໍໃຈເປັນທຸກ, ປາດຖະໜາສິ່ງໃດບໍ່ໄດ້ ສິ່ງນັ້ນໆເປັນທຸກ. ວ່າໂດຍຫຍໍ້ກໍຄືສະຫຼຸບຫຍໍ້ລົງເນາະ, ຄວາມຍຶດໝັ້ນໃນຮູບຮ່າງກາຍ, ໃນຄວາມສຸກທຸກ, ໃນຄວາມຈຳ, ໃນຄວາມຄິດປຸງແຕ່ງ, ໃນຄວາມຮັບຮູ້, ເຮົາຍຶດແລ້ວເຮົາກໍທຸກ. ຄັນເຮົາເຂົ້າໃຈແລ້ວເຮົາກໍປ່ອຍວາງວ່າ ຮ່າງກາຍເປັນທຳມະຊາດ, ເຮົາເປັນທຳມະຊາດ, ຄວາມທຸກມັນກໍຊິຂາດອອກໄປເນາະ. ເຮົາບໍ່ເຂົ້າໃຈຕົວນີ້ແລ້ວ ເຮົາມາຍຶດມັນ. ແຕ່ພາສາຕົວໜັງສືວ່າຂັນ, ຮູບຂັນ ຈັ່ງຊີ້ເນາະ, ມັນເລີຍໄປຟັງຍາກ ເຂົ້າໃຈຍາກ. ຮູບຂັນ, ເວທະນາຂັນ, ຄວາມຈຳກໍສັນຍາຂັນ, ຄວາມຄິດປຸງແຕ່ງກໍວ່າສັງຂານຂັນ, ຄວາມຮັບຮູ້ກໍວ່າວິນຍານຂັນ. ເຫັນບໍ່? ຈຶ່ງວ່າຮູບ ເວທະນາ ສັນຍາ ສັງຂານ ວິນຍານ. ແຕ່ເຮົາມາເອົາຄວາມເຂົ້າໃຈ ຄືເຮົານີ້ຍຶດຢູ່ຮ່າງກາຍ, ຍຶດວ່າຮ່າງກາຍເປັນຂອງເຮົາ, ຍຶດວ່າຄວາມສຸກທຸກເປັນຂອງເຮົາ, ຍຶດຄວາມຈຳ ຈົນຈຳສຳຄັນໝັ້ນໝາຍ, ຄວາມຄິດປຸງແຕ່ງ, ຄວາມຮັບຮູ້. ເຮົາເຂົ້າໃຈຕົວນີ້ແລ້ວ ແລ້ວກໍເຂົ້າໃຈວ່າບໍ່ທ່ຽງ, ບໍ່ແມ່ນຕົວຕົນ, ກໍຄືຮ່າງກາຍບໍ່ທ່ຽງ, ຄວາມສຸກທຸກບໍ່ທ່ຽງ, ຄວາມຈຳບໍ່ທ່ຽງ, ຄວາມຄິດປຸງແຕ່ງບໍ່ທ່ຽງ, ຄວາມຮັບຮູ້ບໍ່ທ່ຽງ. ນີ້ແຫຼະພະພຸດທະເຈົ້າສອນ, ຮ່າງກາຍບໍ່ແມ່ນຕົວຕົນ. ເຮົາຕ້ອງພິຈາລະນາໃຫ້ປັນຍາເຮົານີ້ສອດເຖິງຄວາມຈິງເນາະ, ເຂົ້າເຖິງຄວາມຈິງ. ຮູບຮ່າງກາຍບໍ່ແມ່ນຕົວຕົນ, ຄວາມສຸກທຸກບໍ່ແມ່ນຕົວຕົນ, ຄວາມຈຳບໍ່ແມ່ນຕົວຕົນ, ຄວາມຄິດປຸງແຕ່ງບໍ່ແມ່ນຕົວຕົນ, ຄວາມຮັບຮູ້ບໍ່ແມ່ນຕົວຕົນ, ຄວາມຄິດປຸງແຕ່ງທັງຫຼາຍທັງປວງບໍ່ທ່ຽງ, ທຳທັງຫຼາຍທັງປວງບໍ່ແມ່ນຕົວຕົນດັ່ງນີ້. ພວກເຮົາທັງຫຼາຍເປັນຜູ້ຖືກຄອບງຳແລ້ວ ໂດຍຄວາມເກີດ, ໂດຍຄວາມແກ່, ໂດຍຄວາມຕາຍ, ໂດຍຄວາມໂສກ, ຄວາມຮ້ອງໄຫ້ລຳພັນ, ຄວາມບໍ່ສະບາຍກາຍ, ຄວາມບໍ່ສະບາຍໃຈ, ຄວາມຄັບແຄ້ນໃຈທັງຫຼາຍ, ເປັນຜູ້ຖືກຄວາມທຸກຍັ້ງເອົາເຮົາແລ້ວ, ເປັນຜູ້ມີຄວາມທຸກເປັນເບື້ອງໜ້າແລ້ວ ເຮົານີ້ນະ. ທຳຢ່າງໃດ ການທຳທີ່ສຸດແຫ່ງກອງທຸກທັງສິ້ນນີ້ ຈະຕ້ອງປາກົດແຈ້ງແກ່ເຮົາໄດ້? ກໍຕ້ອງມີການຝຶກ ການປະຕິບັດ. ແຕ່ກ່ອນຊິປະຕິບັດ ເຮົາກໍຕ້ອງໄດ້ຍິນໄດ້ຟັງ ໄດ້ເຂົ້າໃຈຖືກຕ້ອງກ່ອນ, ໄດ້ພິນິດພິຈາລະນາກ່ອນ, ໄດ້ໃຄ່ຄວນກ່ອນ, ຕັ້ງໃຈປະຕິບັດ ລົງມືທຳ ເພື່ອເປັນການພິສູດ ເຫັນຄວາມປ່ຽນແປງແນວໃດ, ມີຄວາມປ່ຽນແປງແນວໃດ. ແຕ່ວ່າຢ່າເອົາພຽງ 3 ວັນ 7 ວັນໄດ໋, ເພາະວ່າຄວາມໜັກໜາ ຫຼາຍສິ່ງຫຼາຍຢ່າງທີ່ມັນບຽດບຽນຄອບງຳເຮົາ, ຄວາມຜິດພາດຂອງເຮົາມັນຫຼາຍ. ເຮົາອາດຈະເຫັນແຕ່ຄວາມວຸ່ນວາຍ, ເຮົາອາດຈະເຫັນທຸກ, ເຮົາຊິບໍ່ຈັກວ່າທຸກນີ້ມັນເຕັມຢູ່ໃນຫົວອົກຫົວໃຈ, ຢູ່ໃນທາດໃນຂັນເຮົາ. ໃນເມື່ອເຮົາຊິຜ່າຕັດອອກ, ເຮົາຊິຈັບຈອນອອກ, ເຮົາຊິກັ່ນກອງອອກ, ມັນກໍຕ້ອງສູ້ລົບກັນບໍ່ທຳມະດາເນາະ. ເຂົາກໍຕ້ອງສູ້, ເຂົາກໍຕ້ອງຝືນ ຝ່າຍບໍ່ຮູ້ບໍ່ແຈ້ງ. ຄືຜູ້ເຂົ້າມາປະຕິບັດເນາະ, ໜຸ່ມໆສາວໆ ກໍໄປເອົານັ້ນເອົານີ້ມາເປັນທີ່ເພິ່ງ, ໄປຖືກເຂົາຄອບງຳ, ເຂົາກໍສັ່ງ ຂັບລົດຢາກໄປທາງໜຶ່ງ ເຂົາກໍໃຫ້ໄປທາງໜຶ່ງ, ຫັກ ມີຄວາມຕັ້ງໃຈຢາກຫັກອອກຈາກອຳນາດເຂົາ, ຢາກໄປຕາມທາງເຮົາຢາກໄປ. ພະລັງເຮົາກໍຕ້ອງສູ້. ບາງຄັ້ງເຂົາໃຫ້ເຮົາຕີໜ້າ, ອ້າວ ຢູ່ໆຕີໜ້າຕົວເອງເປັນຫຍັງ? ເຂົາສັ່ງ. ບາງຄັ້ງເຂົາກໍດ່າຢູ່ໃນຫູ. ອັນນີ້ເນາະ ຫຼາຍຄົນເປັນ. ນີ້ແຫຼະ ແມ່ຂ້າຈຶ່ງເຫັນວ່າ ເຮົາຜູ້ທີ່ເຂົ້າໃຈເລື່ອງນີ້ ເຮົາຄວນຊ່ວຍກັນ. ແລ້ວກໍເປັນໜ້າທີ່ຂອງເຮົາຄວນຊ່ວຍ, ເພາະເຮົາຊ່ວຍບໍ່ໄດ້ມີພິທີລີຕອງຍາກຊາຫຍັງ, ບໍ່ໄດ້ມີຕັ້ງເຫຼັ້ມຕັ້ງຄາຍ ບໍ່ໄດ້ມີເງິນມີທອງຫຍັງ ມີແຕ່ຂໍໃຫ້ນ້ອມລະນຶກເອົາຄຸນພະພຸດ ພະທຳ ພະສົງ ຕັ້ງສັດຈາມອບກາຍຖວາຍຊີວິດໃຫ້ພະພຸດ ພະທຳ ພະສົງ ແລ້ວກໍວ່າຕາມ ແລ້ວກໍຂໍຄວາມເມດຕາຈາກພະພຸດ ພະທຳ ພະສົງ ພະທຳມະຊາດທັງປວງ ພະທຳມະຊາດຜູ້ໃຫ້ເມດຕາເຮົາ ພະເມດຕາ ໃຫ້ເມດຕາເຮົາ ດ້ວຍແຮງສັດທາເຮົາເອງ ໃນຄວາມຢາກຫຼຸດຢາກພົ້ນ ດ້ວຍພະລາພະລັງຂອງຜູ້ມີຄວາມເມດຕາຊ່ວຍເຮົາ ເຮົາກໍເຂັ້ມແຂງ ຕັດສິນໃຈເລືອກເອົາພະລັດຕະນະໄຕ ເອົາພະພຸດພະທຳເປັນທີ່ເພິ່ງ ແລ້ວກໍກ່າວຄຳຂໍຮ້ອງໃຫ້ທຸກໆພາກສ່ວນ ທັງຝ່າຍພະ ຝ່າຍຮູ້ຝ່າຍແຈ້ງ ຊ່ວຍເອົາຄວາມບໍ່ຮູ້ບໍ່ແຈ້ງອອກ ໃຫ້ເຂົາຫຼຸດເຂົາພົ້ນຈາກເຮົາ ໃຫ້ເຮົາຫຼຸດເຮົາພົ້ນຈາກເຂົາ ບໍ່ໃຫ້ເຂົາເຂົ້າມາຄອບມາງຳເຮົາ ໃຫ້ເຮົາເປັນຜູ້ຝຶກຜູ້ປະຕິບັດໄດ້ ຜູ້ຮູ້ຜູ້ເຂົ້າໃຈເຖິງກົດເກນທຳມະຊາດ. ແມ່ພະຈຶ່ງເຫັນຫຼາຍຄົນ ເຫັນບໍ່ ຜົວເມຍເຂົາມາປະຕິບັດຫວ່າງກ່ອນເນາະ ຟັກບັກມ່ວງຢູ່ວ່າເນາະ ເຂົ້າມາແລ້ວ ເຂົ້າມາແລ້ວ ແລ້ວກໍບໍ່ເປັນຕົວເອງເນາະ ເວົ້າໄປຕາມເຂົາ ຄຸມຕົວເອງບໍ່ໄດ້ ພໍມັນອອກໄປປຶບ ກໍພໍເປັນຕົວເອງຂຶ້ນມາ ມາປະຕິບັດທັງຜົວທັງເມຍຢູ່ນີ້ເນາະ ກ່ອນຊິມາໄປປົວຈັກໝໍເດ້ ເຂົາເວົ້າຢູ່ໃນຄລິບສູນປະຕິບັດທຳຫຼັກ 38 ນີ້ ໄດ້ມາປະຕິບັດ ແລ້ວກໍຄ່ອຍເຄຍອອກເນາະ ຂໍຄວາມເມດຕາ ບໍ່ແມ່ນແມ່ພະເຄຍອອກໃຫ້ ແມ່ພະພາຕັ້ງສັດຈາ ພາເຄຍ ພາເລີກ ພາຖອນ ພາຕັດສິນໃຈສູງ ບໍ່ເອົາ ນອກຈາກພະພຸດ ພະທຳ ພະສົງ ບໍ່ເອົາ ນອກຈາກພະທຳມະຊາດຮູ້ ບໍ່ເອົາ ບໍ່ເອົາພວກບໍ່ຮູ້ບໍ່ແຈ້ງ ບໍ່ເອົາສິ່ງຫຼອກໆທັງຫຼາຍ ຊິດີພຽງໃດ ດີພຽງໃດກໍບໍ່ເອົາ ເພາະວ່າດີຍ້ອນປາກຄົນເວົ້າ ເປັນຂອງທີ່ເສກສັນປັ້ນແຕ່ງຂຶ້ນ ເຮົາບໍ່ເອົາ. ດີຈິງໆກໍຄືຄວາມຮູ້ແຈ້ງ ການເຂົ້າເຖິງ ການປ່ອຍວາງໄດ້ ການເຂົ້າໃຈ ແກ້ໄຂ ປ່ຽນແປງຕົວເອງ ຢູ່ກັບຕົນເອງ ມີສະຕິສຳປະຊັນຍະ ມີຄວາມລະນຶກ ມີຄວາມຮູ້ສຶກ ມີສະມາທິໃຈຕັ້ງໝັ້ນ ມີຄວາມພ້ອມດ້ວຍພະລາພະລັງ ຢູ່ໃສກໍມີຄວາມລະນຶກຮູ້ສຶກ ຢູ່ກັບເຈົ້າຂອງ ຢືນຍ່າງນັ່ງນອນ ຢູ່ໃສກໍມີຄວາມລະນຶກຮູ້ສຶກ ຮູ້ຕົວເອງ ຢືນກໍຮູ້ວ່າຢືນ ເດີນກໍຮູ້ວ່າເດີນ ນັ່ງກໍຮູ້ວ່ານັ່ງ ນອນກໍຮູ້ວ່ານອນ ທຳໜ້າທີ່ອັນໃດກໍຮູ້ວ່າຕົວເອງຢູ່ກັບການທຳໜ້າທີ່ ບໍ່ໄດ້ເຜີໄດ້ລອຍ ບໍ່ໄດ້ຄິດໄປທາງອື່ນ ມີຄວາມລະນຶກ ມີຄວາມຮູ້ສຶກ ຕິດຕາມກຳນົດຮູ້ຈົດຈ່ອ ໂຕນີ້ສຳຄັນທີ່ສຸດ. ສະຕິນີ້ພາໃຫ້ເຮົາເດີນທາງຖືກ. ຂໍຝາກໃຫ້ໄປພິຈາລະນາເອົາ ໄປທົບທວນເອົາເດີວ່າ ພະສາດສະດາສອນສ່ວນມາກ ມີການຈຳແນກຢ່າງນີ້ວ່າ ຈຳແນກຢ່າງທີ່ແມ່ພະອະທິບາຍໃຫ້ຟັງນີ້ແຫຼະ ບໍ່ມີເລື່ອງວ່າເອົາເຈົ້ານັ້ນເຈົ້ານີ້ ບໍ່ມີວ່າເປັນທີ່ເພິ່ງ ໄປເສັ້ນໄປຫວ້າຍ ບໍ່ມີ. ແຕ່ມັນມີເຈືອ ມັນມີເຂົ້າມາປົນຢູ່ໃນສາສະໜາ ກໍຍ້ອນຄວາມບໍ່ຮູ້ບໍ່ແຈ້ງ ຍ້ອນຄວາມມັກມາກຢາກໃຫຍ່ ຍ້ອນຄວາມຫຼົງໄຫຼ ຍ້ອນເຊື່ອຕາມໆກັນ. ບາງຄົນກໍຊິບໍ່ມີຄວາມມັກມາກຢາກໃຫຍ່ ແຕ່ວ່າເຊື່ອຕາມໆກັນ ເຊື່ອບໍ່ໄດ້ພິຈາລະນາ ເຊື່ອແບບຫຼັບຫູຫຼັບຕາເຊື່ອເນາະ.